ະຊາຊົນຄືເຮົານີ້ ເປັນຫຍັງຄືຕ້ອງຮຽນ CPR? ໃນເມື່ອມີທີມກູ້ຊີບ, ມີທີມກູ້ໄພ, ມີລົດພະຍາບານ, ມີໂຮງໝໍ, ມີເຈົ້າໜ້າທີ່ສະເພາະທາງ, ມີຜູ້ຊ່ຽວຊານສະເພາະທາງ, ເຮົາເປັນປະຊາຊົນແມ່ນເປັນຫຍັງເຮົາຕ້ອງຮຽນ? ຕອບໄດ້ບໍ່ຄັບ? ໃຜຕອບໄດ້ ຍົກມືຕອບ. ບັນຍາກາດການຝຶກອົບຮົມຂອງອາຈານຕິງລີ ບໍ່ຄິດບໍ່ຝັນວ່າຈະມີຫຼາຍພາກສ່ວນເຂົ້າຮ່ວມ, ແມ້ແຕ່ນັກສຶກສາຢູ່ມະຫາວິທະຍາໄລແຫ່ງຊາດລາວກໍໄປ, ສະຖາບັນການທະນາຄານ, ລວມເຖິງນ້ອງໆຫຼາຍໂຮງຮຽນ, ຫຼາຍ ມສ, ຫຼາຍໂຮງຮຽນມັດທະຍົມພາກັນເຂົ້າໄປຝຶກຝົນຫຼໍ່ຫຼອມກັບອາຈານຕິງລີ. ໂອ້ຍ ຄວາມສະໜຸກສະໜານນີ້ຫົວກັນແຕກວຶ້ນໆ ທ່ານຜູ້ຊົມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວຄລິບໜຶ່ງ. ມື້ເຊົ້ານີ້ເປັນຄລິບໜຶ່ງທີ່ການຫ້າງຫາກະກຽມການຝຶກອົບຮົມ ການປະຖົມພະຍາບານເບື້ອງຕອກເບື້ອງຕົ້ນກໍວ່າກັນໄປ. ເຮົາກໍໄດ້ເຫັນພາບບັນຍາກາດແລ້ວແຫຼະ, ໂອ້ ມີການກະກຽມນູ້ນນີ້ນັ້ນ, ມີຫຸ່ນຈຳລອກຈຳລອງນີ້ 40-50 ຫຸ່ນພຸ້ນນະ, ແລ້ວກໍມີໂຕະຕັ່ງ, ແລ້ວກໍມີຄົນເຂົ້າມາຮ່ວມນີ້ບໍ່ຕ່ຳກວ່າ 200-300 ຄົນ ທ່ານຜູ້ຊົມ. ແຕ່ມື້ເຊົ້ານີ້ພວກເຮົາບໍ່ໄດ້ເຫັນພາບບັນຍາກາດເນາະ, ແຕ່ຄລິບນີ້ນີ້ຂ້ອຍໄປຕິດຕາມເບິ່ງແລ້ວ ມີພາບບັນຍາກາດການສິດການສອນ, ມີການປະກອບຄຳຄິດຄຳເຫັນຈາກນ້ອງໆ ຜູ້ທີ່ເຂົ້າມາຝຶກອົບຮົມ, ມີການເຮັດກິດຈະກຳຮ່ວມກັນ, ມີການແຈກຂອງຂວັນລາງວັນຈາກອາຈານຕິງຫຼອກ ອາຈານຕິງລີ. ໂອ້ຍ ເຊິ່ງສອນກັນກໍໃຊ້ພາສາໄທປົນພາສາລາວ ປະສົມກັນໄປ, ເຊິ່ງໄດ້ອັດຖະລົດ. ຄົນໄປຟັງແລ້ວກະຍິ້ມມຸມປາກຢູ່, ບາງຄົນກະຍິ້ມ, ບາງຄົນກະຫົວ, ມີຄວາມສຸກແຕກກັນວຶ້ນໆ ຄືບໍ່ຊີຣຽສ ທ່ານຜູ້ຊົມເອີຍ. ແລະ ບາງວັກບາງຕອນ ອາຈານຕິງລີກໍຍັງໄດ້ໃຫ້ນັກສຳມະນາກອນ ຫຼືວ່າຜູ້ເຂົ້າຝຶກອົບຮົມນະ ໄດ້ແລກປ່ຽນບົດຮຽນ, ໄດ້ຕອບຄຳຖາມກັນ. ເຊິ່ງອາຈານຕິງລີເພິ່ນກໍຕັ້ງຄຳຖາມ, ເປັນຫຍັງເຮົາປະຊາຊົນຄົນທຳມະດາ ຈຶ່ງຕ້ອງຮຽນ CPR ຂັ້ນພື້ນຖານ ຫຼືວ່າຂັ້ນເບື້ອງຕົ້ນ ເພາະອີ່ຫຍັງວ່າຊັ້ນເດ? ແລ້ວກໍຂໍຄຳຄິດຄຳເຫັນ, ຜູ້ໃດລຸກຂຶ້ນຕອບ, ເອົາແຕ່ສາມທ່ານເດ້, ຜູ້ໃດລຸກຂຶ້ນຕອບ ຜູ້ນັ້ນຈະໄດ້ຂອງຂວັນລາງວັນ ຖ້າຕອບຖືກໃຈ. ເຊິ່ງກໍໄດ້ຮັບຄວາມສົນໃຈຈາກນ້ອງໆເນາະ, ຄົນທຳອິດຂຶ້ນມາກໍມີທັງນັກສຶກສາຈາກມະຫາວິທະຍາໄລແຫ່ງຊາດພຸ້ນນະ ທີ່ເພິ່ນເຂົ້າມານະ. ອາດຈະບໍ່ໄດ້ເຂົ້າມາແບບທາງການ, ທາງມະຫາໄລສົ່ງມາ, ແຕ່ວ່າບ້ານເພິ່ນໜ້າຈະຢູ່ມໍນີ້ແຫຼະ, ເພິ່ນກໍເລີຍມາຮຽນ. ຄົນຄົນໜຶ່ງຢູ່ສະຖາບັນທະນາຄານ, ເຊິ່ງສອງສະຖານທີ່ນີ້ຫ່າງຈາກທ່າງ່ອນນີ້ນະ ເກືອບ 30 ກິໂລແມັດ. ເປັນໂຮງຮຽນເນາະ, ສະຖາບັນທະນາຄານ, ຮຽນຈົບມາແລ້ວກໍໄປເຮັດວຽກກ່ຽວກັບທະນາຄົງທະນາຄານ, ບັນຊອກບັນຊີເນຍ. ແລ້ວກໍຍັງມີນ້ອງໆ ນັກຮຽນ ມ.ປາຍ, ນັກຮຽນ ມ.ຕົ້ນ ຫຼາຍຄົນຫຼາຍທ່ານທີ່ສະແດງຄວາມສົນໃຈ ແລະ ກ້າລຸກຂຶ້ນທີ່ຈະຕອບຄຳຖາມອາຈານຕິງລີ. ທ່ານຜູ້ຊົມ, ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ. ຂໍອະນຸຍາດເຈົ້າຂອງຄລິບ ຄືກູ້ໄພສາຍພູເຂົາຄວາຍ, ໄປຊົມພ້ອມໆກັນເລີຍທຸກຄົນ. ປະຊາຊົນຄືເຮົານີ້ ເປັນຫຍັງຄືຕ້ອງຮຽນ CPR? ໃນເມື່ອມີທີມກູ້ຊີບ, ມີທີມກູ້ໄພ, ມີລົດພະຍາບານ, ມີໂຮງໝໍ, ມີເຈົ້າໜ້າທີ່ສະເພາະທາງ, ມີຜູ້ຊ່ຽວຊານສະເພາະທາງ, ເຮົາເປັນປະຊາຊົນແມ່ນເປັນຫຍັງເຮົາຕ້ອງຮຽນ? ຕອບໄດ້ບໍ່ຄັບ? ໃຜຕອບໄດ້ ຍົກມືຕອບ. ທຳໄມເຮົາຕ້ອງຮຽນໃນເມື່ອເຮົາເປັນປະຊາຊົນ? ຂໍສັກສາມທ່ານຄັບ. ເຮີ້ຍ ມີແວວດີຄັບ. ເບຍ ມີແວວດີ ປະທານຄະນະໃຊ່ໄໝ? ຕົວແທນ ຕອບເລີຍລູກ ຕອບເລີຍ. ດຽວນະ ດຽວນະ ຢ່າເພິ່ງລຸກ ມັນຕ້ອງມີຂໍ້ແລກປ່ຽນ. ຄະນະຜູ້ອຸປະຖຳມີຂອງລາງວັນມາມອບໃຫ້ນ້ອງໄໝ? ຢືນຕອບເສີຍໆ ມັນຕ້ອງມີເສຍຄ່ານ້ຳລາຍນະ. ກິນເຂົ້າສວຍຟຣີຄັບ. ຮະ? ອາຫານສວຍຟຣີ ໃຫ້ອາຫານສວຍກ່ອງໜຶ່ງ. ເອົ້າ ແລ້ວຜູ້ອື່ນກໍບໍ່ໄດ້ກິນບໍ່? ບໍ່ໄດ້ເດ້. ກາແຟກາງນາ ໜຶ່ງຊອງ ໜຶ່ງຊອງໃຫຍ່ ໜຶ່ງຫ່ອໃຫຍ່. ນີ້ ຖືໂອກາດເດີນທາງມາໄກຈາກອັດຕະປື ມອບຂອງລາງວັນກ່ອນເລີຍຄັບ ສາມທ່ານນະ. ຕອບໃຫ້ຊື່ນໃຈນະ ໃນເມື່ອເຮົາເປັນປະຊາຊົນ ເປັນພົນລະເຮືອນ ທຳໄມເຮົາຕ້ອງຮຽນ CPR? ແນະນຳຊື່ ແນະນຳເຈົ້າຂອງຈັກໜ່ອຍເດີ ຂໍດັງໆ. ພະຄຸນເຈົ້າເດີນໄປໄວ. ເດ້. ເອົາສຳນຽງໃດຈ້າ? ເປັນພາສາລາວຊະເນາະ. ພາສາ ແມ່ນໆໆ. ໂດຍ ຖືກຕ້ອງຄັບ ຖືກໃຈເລີຍລະຄຳຕອບນີ້. ໂອເຄ ໂດຍສະບາຍດີ, ຂ້າພະເຈົ້າມີຊື່ວ່າ ທ້າວ ຊານນວົງ ມີຄົມເນາະ, ປັດຈຸບັນເປັນນັກສຶກສາຈາກຄະນະວິທະຍາສາດສັງຄົມ ພາກວິຊາສັງຄົມສົງເຄາະການພັດທະນາເນາະ. ຮັລໂຫຼ ຮັລໂຫຼ ເປັນຕົວແທນຈາກ ມຊ ເນາະ. ຄຳຖາມທີ່ອ້າຍໄດ້ຖາມມາເນາະວ່າ ເປັນຫຍັງຕ້ອງມີການເຮັດ CPR ຫຼືວ່າເຮົາຕ້ອງຮຽນຮູ້ເຮັດຫຍັງ? ເພາະວ່າຖ້າຈະໃນສະຖານະການຕົວຈິງ ພວກຄົນຖ້າໄດ້ຮຽນ CPR ແລ້ວ ເຮົາຈະສາມາດແກ້ບັນຫາສະເພາະໜ້າຈົນກວ່າຝ່າຍກູ້ໄພຈະມາເຖິງ ແລ້ວກະອາດຈະເປັນການຢື້ຊີວິດ ຫຼື ຢື້ອາຍຸກັບ ຢື້ຊີວິດຂອງຜູ້ທີ່ຖືກເຄາະຮ້າຍໄດ້ໃນໄລຍະໜຶ່ງ ຈົນກວ່າກູ້ໄພຈະມາເຖິງເຈົ້າ. ໜ້າເຈົ້າໃສ່ແປ້ງຄືຂາວດີ. ສວຍ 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 ສວຍ. ອ່ະ ໃຫ້ຈະເປັນຜູ້ມອບລາງວັນຄັບ ກາແຟກາງນາຄັບ. ຕອນນີ້ເຮົາຫາຂອງລາງວັນບໍ່ໄດ້ເລີຍ ຈັກໜ້ອຍເພິ່ນອາດຈະເປັນເປັບຊີກ່ອນເລີຍ. ເອົາມອບໃຫ້ເປັນທີ່ລະລຶກເລີຍນະ. ຂອບຄຸນມາກຄັບ ປົບມືດ້ວຍນະຄັບ. ຜົມຂໍອີກສັກໜຶ່ງຄົນນະຄັບ ເດີນໄມໃຫ້ທີ ໄມຢູ່ໃນມື ສົ່ງຕໍ່ເລີຍຄັບ ໄມທອງຄຳ. ທຸກຄົນເຫັນແລ້ວຫຼືຍັງ? ໂອ້ຍ ຢາກໄປຮ່ວມນຳເດ້ ແຕ່ຂ້ອຍກໍຄາພາລະກິດ ຫາກະຊິວ່າງແລ່ນມາເຮັດຄລິບນີ້ແຫຼະ. ໄດ້ເຫັນນ້ອງໆ ໄດ້ເຫັນນ້ອງໆ ທີມກູ້ໄພສາຍພູເຂົາຄວາຍ ບໍ່ວ່າຈະເປັນຕຸນ ບໍ່ເຫັນຕຸນຕາຍປາກົດຢູ່ທ່ານຜູ້ຊົມ ຫຼືວ່າເພິ່ນໄປບ້ານເພິ່ນຢູ່ທາງລ່ອງແຈ້ງບໍ? ເຫັນແຕ່ນ້ອງໄອຄິວ ກູ້ໄພສາຍພູເຂົາຄວາຍ ຮີໂຮ່ ຫ້ອຍໂຫນສະລິງ ຄົ້ນຫາຄົນຢູ່ຕິດຖ້ຳລ່ອງແຈ້ງ ທ່ານຜູ້ຊົມ ເປັນກຳລັງຫຼັກໃນການມາອຳນວຍຄວາມສະດວກເນາະ. ເຫັນແບບນີ້ແລ້ວຂ້ອຍຮູ້ສຶກ ໂອ້ຍ ຄັນຂ້ອຍໄປນີ້ ຂ້ອຍກໍຈະເປັນສ່ວນໜຶ່ງຂອງທີມງານ ຊ່ວຍຫັ້ນຊ່ວຍນີ້ແຫຼະທ່ານຜູ້ຊົມເອີຍ. ແລ້ວກໍເຫັນຄຸນຊາຍເລ້ງແລ່ນໄປແລ່ນມາຊ່ວຍກັນຢູ່ໄດ໋ທຸກຄົນເນາະ. ແລ້ວກໍມີພະອາຈານ ເຊິ່ງກໍເປັນທ່ານໜຶ່ງເນາະ ທີ່ມີຄວາມສຳຄັນຕໍ່ກູ້ໄພສາຍພູເຂົາຄວາຍ ແລະ ທີ່ກໍ່ໃຫ້ເກີດເລື່ອງລາວດີໆ ການອົບຮົມຄັ້ງນີ້ເກີດຂຶ້ນຢູ່ເຂດທ່າງ່ອນນັ້ນເອງທ່ານຜູ້ຊົມ. ໂອ້ ຈາກຄົນໜຶ່ງກໍຈະເປັນສອງຄົນສາມຄົນ ເຫັນບໍ່ລະ? ແຕ່ລະສະຖາບັນນີ້ມາເທື່ອລະຄົນສອງຄົນ ເວລາເຂົາເຈົ້າອອກໄປນະ ເຂົາເຈົ້າກັບໄປໂຮງຮ່ຳໂຮງຮຽນຂອງເຂົາ ເຂົາກໍຊິໄປບອກໄປສອນໝູ່ເພື່ອນພັກພວກຂອງເຂົາ ວິທີ CPR ເຮັດແນວນີ້ເດີ ປະຖົມພະຍາບານເບື້ອງຕົ້ນ ເວລາເຈີຄົນນັ້ນ ເຂົາກໍຊິໄປແນະນຳໝູ່ຂອງເຂົາໄປ ຈາກຄົນໜຶ່ງຮູ້ ກໍຊິເປັນ 10 ຄົນ 20 ຄົນ ຮູ້ວິທີການຕໍ່ໆກັນໄປນະທ່ານຜູ້ຊົມເອີຍ. ອັນນີ້ຄືເລື່ອງລາວທີ່ເກີດຂຶ້ນກ່ຽວກັບການຝຶກອົບຮົມຂອງອາຈານຕິງລີ ຢູ່ທີ່ທ່າງ່ອນ ເມື່ອວັນທີ 19 ເດືອນ 7 2026 ນີ້ນັ້ນເອງເນາະ. ກໍນຳເອົາມາຝາກເອົາມາຕ້ອນກັນພຽງແຕ່ສ່ຳນີ້. ຕອນນີ້ນີ້ເຂົາເຈົ້າພັກຜ່ອນຢ່ອນໃຈ ກິນເຂົ້າກິນນ້ຳແລ້ວແຫຼະ ພາກເຊົ້າ. ພາກເຊົ້ານີ້ຮຽນທິດສະດີ ໄດ້ຍິນວ່າພາກບ່າຍນີ້ຈະພາກັນ ໜ້າຈະລົງມືປະຕິບັດຕົວຈິງ ການປ້ຳ CPR ການ ເຂົາເອີ້ນວ່າຫຍັງເກາະ ແມ່ນລະ ການປ້ຳຫົວຈົກ ການປ້ຳຫົວໃຈ ວິທີຂັ້ນຕອນພື້ນຖານ. ດຽວມີຄວາມຄືບໜ້າຕອນຊ່ວງພາກບ່າຍ ຫາກຈະນຳສະເໜີອີກຄັ້ງໜຶ່ງ. ໃຫ້ທຸກຄົນກົດໄລກົດແຊເອົາໄວ້ ເພື່ອຈະບໍ່ພາດຂໍ້ມູນຂ່າວສານໃນຊ່ວງຕໍ່ໄປ. ສຳລັບຄລິບນີ້ ອຳລາພາຈາກໄປພຽງສ່ຳນີ້. ສະບາຍດີ.